ສຳລັບຢູ່ໃນຂໍ້ທີ 9 ນີ້ ເຂົາຈະບອກວ່າເຊືອກເສັ້ນໜຶ່ງມີຄວາມຍາວ 5 ແມັດ ເມື່ອຖືກສັ່ນດ້ວຍເຄື່ອງສັ່ນຄວາມຖີ່ 200 ເຮີດ ເຮັດໃຫ້ເກີດຄື້ນຂວາງທີ່ມີຄວາມຍາວ 30 ຊັງຕີແມັດ ເຄື່ອນທີ່ໄປຕາມເຊືອກ. ຖາມວ່າຄວາມໄວຄື້ນຕາມເຊືອກມີຄ່າເທົ່າໃດ? ຖ້າຄວາມແຮງເຄັ່ງຂອງເຊືອກ 1.5 ນິວຕັນ ແລະ ເຊືອກຈະມີມວນສານເທົ່າກັບເທົ່າໃດ? ສຳລັບຢູ່ໃນຂໍ້ນີ້ ເຂົາຈະບອກວ່າຄວາມຍາວຂອງຄື້ນ L ຕົວນີ້ເທົ່າກັບ 5 ແມັດ ແລະ ມີຄວາມຖີ່ກໍຄື F ຕົວນີ້ເທົ່າກັບຢູ່ 200 ເຮີດຢູ່ໃນນີ້. ຄວາມຍາວຄື້ນກໍຄືລຳດາຕົວນີ້ເທົ່າກັບ 30 ຊັງຕີແມັດ ເຊິ່ງຈະເທົ່າກັບ 0.3 ແມັດຢູ່ໃນນີ້. You suck. ຄວາມໄວຄື້ນຕາມສາຍເຊືອກມີຄ່າເທົ່າກັບເທົ່າໃດ? V ຕົວນີ້ຈະມີຄ່າເທົ່າກັບເທົ່າໃດ? ຖ້າເຂົາໃຫ້ແຮງເຄັ່ງຕົວນີ້ເທົ່າກັບ 1.5 ນິວຕັນ ແລະ ເຊືອກຕົວນີ້ຈະມີ M ຕົວນີ້ ມວນສານຕົວນີ້ເທົ່າກັບເທົ່າໃດຢູ່ໃນຮູບແບບນີ້? ສຳລັບຢູ່ໃນຂໍ້ນີ້ ຖ້າຕ້ອງການຊອກຫາຄວາມໄວ ກໍງ່າຍໆ ຄວາມໄວຂອງເຮົາກໍຈະມີສູດກໍຄືເທົ່າກັບລຳດາຄູນໃຫ້ຄວາມຖີ່ຢູ່ໃນນີ້ ກໍຈະເທົ່າກັບ 0.3 ຄູນໃຫ້ຄວາມຖີ່ກໍຄື 200 ກໍຈະເທົ່າກັບ 60 ແມັດຕໍ່ວິ. ແລະ ຢູ່ໃນນີ້ເຮົາກໍຈະມີສູດອີກໜຶ່ງຕ່າງຫາກ ເປັນສູດຊອກຫາມວນສານ ຫຼື ກໍຈະມາພົວພັນກັບຄວາມໄວຄືກັນ. ເຮົາຈະມີຄວາມໄວຂອງເຮົາເທົ່າກັບຮາກຂັ້ນສອງຂອງຄວາມແຮງເຄັ່ງສ່ວນໃຫ້ມິວຕົວນີ້ກໍຄື ເຊິ່ງມິວຂອງເຮົາຈະເທົ່າກັບ M ສ່ວນໃຫ້ L ຢູ່ໃນນີ້. ເຮົາຈະໄດ້ V ເທົ່າກັບຮາກຂັ້ນສອງຂອງ T ສ່ວນໃຫ້ ຕົວນີ້ຈະເປັນຕົວສ່ວນໃຫຍ່ M ສ່ວນໃຫ້ຕົວນີ້ L ຫຼື V ຂອງເຮົາກໍຈະເທົ່າກັບຮາກຂັ້ນສອງຂອງ T ຄູນໃຫ້ L ສ່ວນໃຫ້ M ຢູ່ໃນນີ້. ຖ້າຂຶ້ນກຳລັງສອງໃສ່ ເຮົາກໍຈະໄດ້ສູດຕົວນີ້ກໍຄື V ກຳລັງສອງເທົ່າກັບ T ສ່ວນໃຫ້ M ຢູ່ໃນນີ້. ຖ້າຖອນເອົາ M ຢູ່ໃນນີ້ກໍຈະເທົ່າກັບ T L ຕົວນີ້ສ່ວນໃຫ້ V ກຳລັງສອງ M ຂອງເຮົາກໍຈະເທົ່າກັບ T ຂອງເຮົາກໍຈະເທົ່າຢູ່ໃນນີ້ກໍຄື 1.5 ຄູນໃຫ້ 5 ຢູ່ໃນນີ້ກໍຄືຄວາມຍາວ L ນີ້ ສ່ວນໃຫ້ 60 ຢູ່ນີ້ 60 ຂໍໂທດທີ 60 ຂຶ້ນກຳລັງສອງ M ຂອງເຮົາກໍຈະເທົ່າກັບ 5 5 25 ເຊິ່ງຢູ່ໃນນີ້ກໍຈະໄດ້ 7.5 ສ່ວນໃຫ້ 6 6 36 ແລະ ອີກສອງສູນ M ຂອງເຮົາກໍຈະເທົ່າກັບ 2.08 ອັນນີ້ຈະເປັນກະລາງ ຫຼືຈະເທົ່າກັບ M ຕົວນີ້ຈະເທົ່າກັບ 2.08 ຄູນ 10 ກຳລັງລົບ 3 ກິໂລກຣາມກໍໄດ້ຢູ່ໃນຫົວຂໍ້ນີ້. ສຳລັບຂໍ້ນີ້ກໍຈະມີພຽງແຕ່ເທົ່ານີ້.